ນີ້ ເພາະວ່າບ່າວບຸນບໍ່ໄດ້ເອົາໂຊເດ້ພີ່ນ້ອງເອີຍເນາະ ເພາະວ່າເພິ່ນບອກຊື່ຊື່ໆ ເພິ່ນຄຸຍ ຄຳວ່າຕິດຕໍ່ໄດ້ກໍແມ່ນໄດ້ຄຸຍກັນພີ່ນ້ອງເອີຍ ຄຳວ່າຕິດຕໍ່ບໍ່ໄດ້ກໍແມ່ນບໍ່ໄດ້ຄຸຍກັນເນາະ. ໂດຍ. ແຕ່ວ່າຜູ້ບ່າວອັນ ສ່ວນຫຼາຍມີແຕ່ຜູ້ບ່າວອັນມີອາຍຸແດ່ໃດ ໄດ້ບໍ່? ກໍໄດ້. ເອົາ ພີ່ນ້ອງເອີຍ ຕອນນີ້ກໍຢູ່ຂ້າງໆເຮືອນແມ່ລ້ຽງດ່ຽວເນາະ ຫຼືວ່າສາວຄຳ ພີ່ນ້ອງເອີຍເນາະ. ເອົາ ພໍດີເຫັນທາງອັນວ່າອັນນ້ອງນາງ ຫຼືວ່າສາວນາງ ພີ່ນ້ອງເອີຍເນາະ ຫຼັງຈາກທີ່ບ່າວບຸນໄດ້ຖ່າຍທຳຕັ້ງແຕ່ມື້ທຳອິດທຳບໍ່ພຸ້ນແຫຼະ ພີ່ນ້ອງເອີຍເນາະ ຕອນມືດໆເນາະ ກໍມີ FC ຫຼາຍຜູ້ຫຼາຍຄົນເນາະ ເພິ່ນກໍຢາກໃຫ້ເຂົ້າໄປຫາທາງນ້ອງເພິ່ນອີກແດ່ເນາະ ເພາະວ່າທາງນ້ອງເພິ່ນນີ້ກໍພູດຈາດີ ນິໄສດີເນາະ. ເອົາ ມື້ນີ້ກໍມາເຫັນເພິ່ນກຳລັງຊິໄປຫາຈູດໄຮ່ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ ຫຼືວ່າທຳຄວາມສະອາດແຖວນີ້ບໍ່ເນາະ. ເອົາ ແລ້ວກະ ໂອ້ ພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນກໍໃຫ້ບ່າວບຸນນີ້ຕິດຕໍ່ໃຫ້ເນາະ ຂໍເຟສຂໍລາຍ ພີ່ນ້ອງເອີຍ. ໂອ້ຍ ຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ ອັນເລື່ອງນີ້ກໍໄດ້. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນມື້ນີ້ກະ ໂອ້ ອາກາດມີແບບສຸດຍອດດີ ພີ່ນ້ອງເອີຍເນາະ. ອາກາດນີ້ແບບອົບເອົ້າເນາະ ແບບບໍ່ລົມເລີຍມື້ນີ້ ໃບໄມ້ຮອດບໍ່ຕີງເນາະ ມີແຕ່ສຽງຈັກກະຈັ່ນຮ້ອງແງນໆຢູ່. ວ້າໂທ້ ຮ້ອນສຸດໆເລີຍລະມື້ນີ້ເນາະ. ໂອ້ ທາງປະຕູ ໄປໃສຕູ້? ໂອ້ຍ ໄປພຸ້ນ ຕາມເມຍບໍ່? ຫາຕາມເມຍກ່ອນ. ເອົ້າ ບໍ່ໄດ້ພາຍປືນບໍ່ ຕາມເມຍມື້ນີ້? ບໍ່ໄດ້ໄດ໋ ມັນຜິດກົດໝາຍ ພາຍປືນຕາມເມຍ ຕາມນົກພຸ້ນ. ເອີ ຕ້ອງຫາຍິງນົກຢ່າງດຽວບໍ່? ເອົາ ທາງປະຕູລາວໄປຕາມເມຍ ອັນນ່າ ນ້ອຍລາວ ພີ່ນ້ອງເອີຍເນາະ. ເມຍລາວຢູ່ພຸ້ນ ຕາມເມຍໄປຖາງໄຮ່ຖາງສວນ ຍັງບໍ່ໄດ້ໄປຫາລາວຢູ່ມື້ນີ້ເນາະ. ດຽວພຸ້ນແຫຼະ ລາວໄປຕາມເມຍ ລາວເຫັນທາງແມ່ເຖົ້າລາວມື້ກີ້ນີ້ ພີ່ນ້ອງເອີຍ ຍ່າງຢູ່ເນາະ ເອົາໄປຈູດໄຮ່ລາວວ່າ. ບັດນີ້ທາງຜົວລາວເລີຍໄປຕາມເມຍໄປຈູດໄຮ່ເນາະ ໄປຫຼິ້ນເມຍລາວນະ. ສະບາຍ ພີ່ນ້ອງເອີຍເນາະ. ສ່ວນທາງນີ້ກໍຈູດຂີ້ເຫຍື້ອຂີ້ຕອງບໍ ຈັ່ງໃດ ພີ່ນ້ອງເອີຍ. ໄປ ໄປຫາທາງນ້ອງເພິ່ນນຳກັນ ມື້ໃດເດ້ເພິ່ນໄດ້ໄປສູ່ວຽກສູ່ງານອີກເນາະ ພີ່ນ້ອງເນາະ. ໂອ້ ໂຕ ຄວັນກະລຸກກຸກກົວເນາະ. ບໍ່ຮ້ອນບໍ່ ຈູດຍາມຮ້ອນບາດນີ້? ບໍ່ ບໍ່ຮ້ອນບໍ່? ຮ້ອນຢູ່. ສະບາຍດີລູກຫຼ້າ. ສະບາຍດີ. ເອີ ໄດ້ໃສ່ຊຸດງາມແທ້ມື້ນີ້. ຮະ ຄືໄດ້ຊຸດໃໝ່ບໍ່? ໂດຍ. ໃຜຊື້ໃຫ້? ໃຜຊື້ໃຫ້? ແມ່. ແມ່ຊື້ໃຫ້. ເອີ ໄປຕະຫຼາດມາບໍ່? ເຈົ້າໄປຕະຫຼາດມາບໍ່? ໂດຍ. ໄປກັບໃຜນະ? ແມ່. ໄປກັບແມ່ສອງຄົນຫະ. ເອີ ຊຸດໃໝ່ເດີນີ້ ຊຸດຊື້ມື້ນີ້ບໍ່ນີ້? ຊື້ມື້ນີ້ບໍ່? ຊື້ຈັກມື້ແລ້ວ? ຮະ? ຊື້ໄດ້ຈັກມື້ແລ້ວນີ້? ເອີ ທາງນີ້ກະຈູດຂີ້ເຫຍື້ອແຖວເຮືອນເນາະ. ຊິປຸກເຮືອນຢູ່ນີ້ບໍ່? ບໍ່. ຮະ? ບໍ່. ເອົາ ເອົາ ຈູດຂີ້ເຫຍື້ອຂີ້ຕອງ ທຳຄວາມສະອາດເນາະ ເພາະວ່າໃບບິກນີ້ມັນຫຼົ່ນລົງມານີ້. ບໍ່ໄດ້ຄັບ. ອັນນີ້ຕໍ່ຕົວນີ້ເດ້ນີ້ ນີ້ ເຂີ່ຍມາແລ້ວນີ້ ຕໍ່ມາເລີຍເນາະ. ຄວັນລຸກກຸກກົວ ໄປຈູດຍາມຮ້ອນນີ້ ປາໂຕ ພີ່ນ້ອງເອີຍ ແບບຈູດໄຮ່ຍາມຮ້ອນນີ້ ຜະລຶກອີ່ຫຼີເດ້ເນາະ. ເອົາ ເອົາ ເພິ່ນຈູດນີ້ກ່ອນເນາະ ກອງໜຶ່ງ. ບໍ່ໄດ້ໄປໂຮງຮຽນບໍ່ລູກຫຼ້າ? ໄປ. ໄປມາແລ້ວ? ໂດຍ. ປໍໃດ? ປໍໃດ? ປໍໜຶ່ງ. ປໍໜຶ່ງ. ຂຽນເປັນແລ້ວບໍ່? ເປັນ. ເປັນແລ້ວ. ເກັ່ງແທ້ເຈົ້ານີ້. ເອີ ບໍ່ ເຈົ້າຄືຮຽນເກັ່ງແທ້ ປໍໜຶ່ງເປັນແລ້ວ. ເຈົ້າຊື່ແນວໃດ? ລຸດີ. ລຸດີ ບໍ່? ຊື່ລຸດີ. ໂດຍ. ເອີ ນ້ອງເຈົ້າບໍ່ຜູ້ນີ້ນະ? ໂດຍ. ເອີ ນ້ອງຫຼ້າບໍ່ນີ້ນະ? ໂດຍ. ຈັກປີ? ຈັກປີ? 7 ປີ. 7 ປີ. ແມ່ນບໍ່? ແມ່ນບໍ່? 4 ປີ. 4 ປີ. ເອີ ເອີ 4 ປີເດ້ລູກ ບໍ່ແມ່ນ 7 ປີແລ້ວຫວາ ເອື້ອຍຈະເວົ້າ. ເຈັດບໍ່? ເຈັດ. ຮະ? ເຈັດບໍ່? ຫັ້ນ ສະແດງວ່າຜູ້ເອື້ອຍນີ້ຈຳຜິດອັນນີ້. ໂອ້ຍ ສະບາຍດີເດີ ທາງນ້ອງນາງເດີ. ໂດຍ ສະບາຍດີ. ໂດຍ ໂດຍ. ຄືມາຈູດຍາມຮ້ອນແນວນີ້ ອັນນີ້ນະ ບໍ່? ມັນຮ້ອນກໍມາຈູດນີ້ ມັນກໍຮ້ອນແລ້ວ. ຮະ? ຄືບໍ່ຈູດຕອນແລງເອົາ? ຫາກະປັດມື້ເຊົ້ານີ້ກະຈູດເລີຍ. ເອົາ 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 ອັນນີ້ນີ້ເປັນຂອງເຈົ້າບໍ່ ໄມ້ບິກນີ້ນະ? ໂດຍ. ອໍ ໄດ້ຂາຍຈັກເທື່ອແລ້ວນີ້ນະ? ຍັງບໍ່ທັນໄດ້ຂາຍ. ຍັງບໍ່ໄດ້ຂາຍຈັກເທື່ອຢູ່? ໂດຍ. ອໍ ໂດຍ ໂດຍ. ອໍ ຍັງບໍ່ໄດ້ຂາຍຈັກເທື່ອ? ໂດຍ. ຄິດວ່າປີໃດຊິໄດ້ຂາຍນີ້? ກະປີໜ້າມັ້ງ. ປີໜ້າ? ໂດຍ. ອໍ. ຢູ່ແຕ່ອິດໂອຍຕະກີ້ລະ. ໂດຍ. ເອົາ ມັນຮ້ອນຊ້ຳພີ່ນ້ອງ ມີຮົ່ມບໍ່ເນາະ? ຈູດເທົ່ານີ້ແຫຼະກະຢ່າບໍ່? ໂດຍ. ຕອນນັ້ນຍັງບໍ່ທັນປັດ. ມັນຍັງບໍ່ທັນໄດ້ກວດເນາະ ຕ້ອງປັດກ່ອນ. ໂອ້ ບ່ອນນີ້ຖ້າປຸກເຮືອນນີ້ໂອເຄເດ້ເນາະ. ໂດຍ. ເພາະວ່າອັນນັ້ນລະວ່າເຮືອນເຈົ້າ? ໂດຍ. ຫຼັງນັ້ນເນາະ ເຄື່ອງໄມ້ກໍເຕັມຢູ່ເນາະ ແຕ່ຍັງບໍ່ພໍບໍ່? ໄມ້ນີ້ທາງພໍ່ເຈົ້າຊື້ໄວ້ບໍ່ ຫຼືວ່າເປັນເງິນເຈົ້າ? ເງິນໝົດສອງຝ່າຍ. ເງິນໃຜ? ເງິນພໍ່ນຳ ແລ້ວກະເງິນຂ້ອຍນຳ. ເງິນອັນຈະໄປເຮັດວຽກນີ້ບໍ່? ໂດຍ. ມື້ໃດຊິໄປບາດນີ້? ກະຫຼັງສົງການວ່າຊິໄປ ແຕ່ບໍ່ຮູ້ວ່າຊິໄດ້ໄປຫຼືບໍ່. ຖ້າມີງານກະໄດ້ໄປ ຖ້າບໍ່ມີກະຢູ່ບ້ານ. ຄືສະຫຼຸບແລ້ວນີ້ຄືອັນວ່າໄປນີ້ຊິໄປເຮັດບ່ອນໃໝ່? ໂດຍ. ອໍ ໂດຍ. ກະຫຼັງຈາກທີ່ບ່າວບຸນລົງຄລິບນັ້ນ ກໍມີຄົນຕິດຕໍ່ມາຫຼາຍຢູ່ໃດ໋. ຖ້ານ້ອງເພິ່ນຢາກເຮັດວຽກເຮັດງານນັ້ນ ສົນໃຈມາເຮັດຢູ່ບໍ່ ເພິ່ນວ່າ ແມ່ບ້ານເພິ່ນວ່າເນາະ ຢູ່ໃກ້ໆຫັ້ນແຫຼະ. ເອົາ ບ່າວບຸນກໍເລີຍວ່າ ໂອ້ຍ ແລ້ວຊິຖາມນ້ອງເພິ່ນໃຫ້ເດີວ່າເນາະ. ກໍຍັງບໍ່ແນ່ໃຈເນາະ ໝ່ອງວຽກໝ່ອງງານມັນກະ ໂດຍ ຫຼາຍຢູ່ ແຕ່ວ່າເຮົາກະຢາກໄດ້ບ່ອນທີ່ວ່າມັນເງິນເດືອນດີແດ່ເນາະ. ໂດຍ. ໃຫ້ເງິນເດືອນມັນໄດ້ຈັກ 3 ລ້ານເນາະ ຂັ້ນຕ່ຳເນາະ. ໂດຍ. ກໍເພາະອັນນີ້ຕອນນີ້ລະ 2 ລ້ານບໍ່? ອັນເຈົ້າເຮັດລ່າສຸດ ລ້ານປາຍ. ເຂົາຫາກະຂຶ້ນ 2-3 ເດືອນ ແລ້ວກະເມືອເລີຍ. ເຂົາຫາກະຂຶ້ນຫວ່າງເດືອນ 2. ຂຶ້ນຫວ່າງເດືອນ 2 ນີ້. ໂດຍ. ສອງ ສາມ ສີ່ 2 ເດືອນເນາະ. ໂດຍ. ແລ້ວກໍໄປຮັບເງິນສອງເທື່ອແລ້ວເນາະ ແລ້ວແມ່ນອອກເລີຍ. ແລ້ວກໍອອກເລີຍ. ສະຫຼຸບວ່າຄົນທີ່ມານຳກັນນີ້ ບາງເທື່ອກໍຊິອອກເບິດເລີຍ ບໍ່ໄດ້ອັນວ່າກັບໄປຢູ່ບ່ອນເກົ່າ. ໂດຍ. ໄປເຮັດບ່ອນໃໝ່ນະເນາະ ເຂົາວ່ານັ້ນເນາະ. ກ່ອນຊິມານີ້ ເຮົາບໍ່ໄດ້ໄປຫາຕິດຕໍ່ສຳຮອງໄວ້ບໍ່ ວ່າບ່ອນນັ້ນບ່ອນນີ້ ອັນນ່າ ໂດຍ ກະວ່າຊິໄດ້ເຮັດບ່ອນນັ້ນນະ? ບໍ່ ອັນເມືອແລ້ວກະເມືອເລີຍ. ບໍ່ໄດ້ຕິດຕໍ່. ເຫັນວ່າຍ້ອນວ່າເຮົາໄປຫາຊອກໄວ້ກ່ອນນະ ວ່າ ເອົ້າ ເຮົາມານີ້ເຮົາຕ້ອງໄປເຮັດບ່ອນນີ້ຊີ້ນະ. ບໍ່ໄດ້ຊອກຫາ ເພາະວ່າເມືອສົງການແລ້ວກະບັດແລ້ວຈຶ່ງຫາໃໝ່. ໂດຍ. ອັນວ່າໝູ່ຕອນນີ້ນະ ຢູ່ເຮັດວຽກຢູ່ສະຫວັນຫຼາຍຄົນຢູ່ບໍ່? ກະຫຼາຍຢູ່. ຄົນຫຼືວ່າບ້ານດຽວກັນນີ້ນະ? ບ້ານດຽວ ມີຜູ້ໜຶ່ງ. ຕອນນີ້ບໍ່? ໂດຍ. ອັນວ່າເພິ່ນຍັງ ລາວ ຍັງບໍ່ທັນມາ. ເພິ່ນກໍຊິກັບຄືກັນບໍ່? ລາວກໍວ່າ ຈັກແລ້ວ ເຮົາກໍບໍ່ຮູ້ຄືກັນ. ໂດຍ. ແຕ່ວ່າຕອນນີ້ກໍກັບມາຊ່ວງສົງການເນາະ. ໂດຍ. ບາງເທື່ອວິດສົງການ ຫຼັງສົງການແລ້ວກໍຊິກັບໄປສູ່ວຽກສູ່ງານຕໍ່. ໂດຍ ເນາະ. ໂດຍ. ຕອນນີ້ຍັງບໍ່ທັນຮູ້. ໂດຍ. ໂອ້ ໄປຫານັ່ງໝ່ອງມັນບໍ່ຄວັນນະປະເນາະ ຄວັນກຸ້ມໆຢູ່. ໂອ້ຍ ໄປໆໆ ມາພີ່ນ້ອງເອີຍເນາະ ຮ້ອນແຮງ ນັ່ງຮົ່ມກ່ອນເນາະ. ໂທ້ ຮ້ອນໆ ມາບ້ານກໍຄືແນວນີ້ແນ່ນອນ ບໍ່ມີແນວເຮັດເນາະ. ໂດຍ. ກໍມີຢູ່ ບໍ່ໄດ້ໄປເຮັດ. ຮະ? ກໍທາງຍາໄມ້ບິກເດ້. ອັນນີ້ບໍ່? ໂດຍ ຍັງຢູ່ພຸ້ນ. ຍັງມີອີກບໍ່ຂອງເຈົ້າ ອັນປ່າໄມ້ບິກນີ້ນະ? ໂດຍ. ຍັງຢູ່ພຸ້ນບໍ່? ບໍ່ແມ່ນຂອງຂ້ອຍ ຂອງພໍ່ຂ້ອຍ ແລ້ວກໍອັນເອື້ອຍ ຂອງຂ້ອຍບໍ່ມີ. ແມ່ນຢູ່ ແຕ່ວ່າມີເທົ່ານີ້ບໍ່ ຫຼືວ່າມີອີກສວນໜຶ່ງ? ມີອີກສວນໜຶ່ງຢູ່ພູ ຢູ່ທາງໄປອັນເຊນ. ໂດຍ. ໂດຍ. ແຕ່ວ່າອັນນີ້ນີ້ຄືທາງພໍ່ເພິ່ນເວົ້າແລ້ວວ່າມັນເປັນທຶນຂອງຈີນເນາະ. ໂດຍ. ທຶນຂອງຈີນຄືຕົ້ນຂອງເພິ່ນ ອັນວ່າປຸຍກໍຂອງເພິ່ນເນາະ. ໂດຍ. ທຸກຢ່າງ ແບບປູກໃຫ້ເພິ່ນ ແລ້ວກະອະນາໄມໃຫ້ເພິ່ນ ບັດແລກຂາຍກະ ອັນເຂົາກະໃຫ້ສ່ວນຢູ່. ໂດຍ. ໂດຍ. ເຮົາປູກດິນເຮົາເນາະ. ໂດຍ. ແລ້ວກະເບ້ຍນີ້ຂອງເພິ່ນ ແລ້ວຂາຍກະແມ່ນໄດ້ ຈັກໄດ້ແບບໃດເນາະ ກະໜ້າຈະໄດ້ແບບອັນນ່າ ຄົນເຄິ່ງບໍ່ ຫຼືວ່າຈັ່ງໃດເນາະ. ຊິປະມານນີ້ ຕາມລາວເວົ້ານະ ເພາະວ່າທຸກຢ່າງມັນເປັນຂອງເພິ່ນເດ້ ເຫຼືອແຕ່ດິນເນາະ ເພິ່ນມາປູກໄວ້ ແຕ່ວ່າຈີນເພິ່ນຮອງຮັບຊື້ຕະຫຼອດຫັ້ນນະ ມີນີ້ບໍ່ອັ້ນເນາະ. ໂດຍ. ຊື້ຂາຍຕະຫຼອດ ເພິ່ນມີໂຮງງານຮອງຮັບໂດຍຕົງເນາະ. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ລົງຄລິບນັ້ນກໍປາດໂທ້ ຜູ້ບ່າວຕິດຕໍ່ເຂົ້າມາຫຼາຍຊ້ຳ. ເນາະ ເຮັດຈັ່ງໃດວະ ຢາກໄດ້ອັນນ່າ ນ້ອງເພິ່ນມາເປັນແຟນນີ້. ໂອ້ຍ ບ່າວບຸນກໍໄດ້ວ່າ ຈັກຄວາມເວົ້າແດ່ເນາະ ບ່າວບຸນກໍໄດ້ ຈັກຊິວ່າຈັ່ງໃດພີ່ນ້ອງ ບໍ່ໄດ້ຫາຄູ່ຫາຄອງ ມີແຕ່ຖາມນ້ອງເພິ່ນວ່າໂສດບໍ່ ກະນ້ອງເພິ່ນກໍວ່າໂສດເນາະ. ໂດຍ. ເຮົາກໍຖາມໄປເລື່ອງລາວຊີວິດເພິ່ນຫັ້ນແຫຼະເນາະ ແຕ່ວ່າເຮົາກໍບໍ່ໄດ້ວ່າຫາຄູ່ຫາຄອງໃຫ້ນະ ຈັກຊິຕິດຕໍ່ໃຫ້ແບບໃດພີ່ນ້ອງເອີຍເນາະ ມັນເວົ້າຍາກພີ່ນ້ອງເອີຍເນາະ ເພາະວ່າບາງເທື່ອເນາະ ທັງເພິ່ນມັກຢູ່ ທັງນ້ອງເພິ່ນບໍ່ມັກຊີ້ນະ ມັນກະຈັກແນວໃດພີ່ນ້ອງເອີຍເນາະ ຫຼາຍພີ່ນ້ອງເອີຍເນາະ ຂໍເຟສຂໍລາຍນະ. ບ່າວບຸນກໍເລີຍວ່າບ່າວບຸນບໍ່ມີເນາະ ບໍ່ໄດ້ເອົາເຟສເອົາລາຍນ້ອງເພິ່ນພີ່ນ້ອງເອີຍ ມີແຕ່ຖ່າຍທຳວິຖີຊີວິດເນາະ ຢູ່ບ້ານນອກຄອກນາຊື່ພີ່ນ້ອງເອີຍ. ສ່ວນເລື່ອງເຟສເລື່ອງລາຍບ່າວບຸນບໍ່ມີພີ່ນ້ອງເອີຍເນາະ ຖ້ານ້ອງເພິ່ນຢາກໃຫ້ກໍໃຫ້ເອງເລີຍພີ່ນ້ອງເອີຍ ຕອນນີ້ ຖ້ານ້ອງເພິ່ນບໍ່ໃຫ້ກໍແມ່ນຈົບພີ່ນ້ອງເອີຍ ເພາະວ່າບ່າວບຸນບໍ່ມີເນາະ. ເພາະວ່າບາງເທື່ອເພິ່ນກໍອາດຈະມີຜູ້ບ່າວຜູ້ແພ້ວຢູ່ ເພິ່ນຢູ່ແລ້ວເນາະ ມີຄົນລົມຢູ່ແລ້ວ ມັນກໍຕ້ອງມີຢູ່ແລ້ວລະ ຜູ້ແສງຜູ້ສາວເນາະ. ບໍ່ມີອີ່ຫຼີ. ຫັ້ນເດ້ ເວົ້າໃຫ້ຜູ້ບ່າວອັນວ່າຍັງ ອັນນ່າ ຕາມເຂົ້າມາຂໍອີກແລ້ວນີ້ເນາະ. ບໍ່ມີອີ່ຫຼີ ຖ້າໃຜຢາກຕິດຕໍ່ກໍຕິດຕໍ່ໄດ້ ຊື່ນາງນາງ. ຊື່ນາງນາງ. ໂດຍ. ຊື່ເຟສບຸກກັນບໍ່? ໂດຍ. ໂອ້ ຊື່ເຟສບຸກນາງນາງ ພາສາໄທຫຼືລາວ? ລາວ. ລາວ. ໂດຍ. ນາງນາງ. ໂດຍ. ອໍ ເວັ້ນວັກບໍ່? ບໍ່ໄດ້ເວັ້ນ. ອໍ ເວັ້ນຢູ່ ເວັ້ນໜ້ອຍໜຶ່ງ. ເວັ້ນວັກໜຶ່ງພີ່ນ້ອງ ພາສາລາວເດີ. ໂດຍ. ນາງນາງ ເອົາ ອັນນີ້ເພິ່ນບອກແລ້ວພີ່ນ້ອງ ຊື່ເຟສບຸກເນາະ ຜູ້ໃດສົນໃຈຕິດຕໍ່ເຂົ້າມາເດີ ສະບັດນີ້ ເພາະວ່າບ່າວບຸນບໍ່ໄດ້ເອົາໂຊເດ້ພີ່ນ້ອງເອີຍເນາະ ເພາະວ່າເພິ່ນບອກຊື່ຊື່ໆ ເພິ່ນຄຸຍ ຄຳວ່າຕິດຕໍ່ໄດ້ກໍແມ່ນໄດ້ຄຸຍກັນພີ່ນ້ອງເອີຍ ຄຳວ່າຕິດຕໍ່ບໍ່ໄດ້ກໍແມ່ນບໍ່ໄດ້ຄຸຍກັນເນາະ. ໂດຍ. ແຕ່ວ່າຜູ້ບ່າວອັນ ສ່ວນຫຼາຍມີແຕ່ຜູ້ບ່າວອັນມີອາຍຸແດ່ໃດ ໄດ້ບໍ່? ກໍໄດ້. ມີອາຍຸແດ່ໃດເນາະ ບໍ່ຈຳກັດບໍ່? ບໍ່ຈຳກັດ. ບໍ່ຈຳກັດເນາະ ເຫັນວ່າຍັງຊ່ຳນັ້ນໄດ້ບໍ່? ຊ່ຳຜົວອັນສາວຫຍັງ? ໄດ້. ພໍ່ຕູ້ນີ້ນະ. ບໍ່ໄດ້. ຮະ? ຊ່ຳພໍ່ຕູ້ອັນນັ້ນນະ ພໍ່ເຖົ້ານະ. ພໍ່ເຖົ້ານ້ອຍນີ້. ບໍ່ໄດ້. ບໍ່ໄດ້ບໍ່? ພໍ່ຕູ້ 60 ປີນະ. ບໍ່ໄດ້. ບໍ່ໄດ້ບໍ່ຊ່ຳນີ້? ໂດຍ. ເອົາ ອັນ ປະມານຈັກປີຄິດວ່າ? ປະມານ 20 ປາຍຂຶ້ນໄປ. 20 ປາຍຂຶ້ນໄປ. ໂດຍ. ອໍ ເບິດສິດເດີຊະພີ່ນ້ອງເອີຍເນາະ ຖ້າວ່າ 50 60 ລະ ມີແຕ່ 20 ປາຍເພິ່ນວ່າ ມັນກໍບໍ່ຕິເນາະ ເດັກນ້ອຍມັນກໍຕ້ອງຢາກໄດ້ເດັກນ້ອຍພີ່ນ້ອງເອີຍເນາະ ມັນກໍສ່ວນໜ້ອຍທີ່ວ່າມີອັນນ່າຜູ້ສູງອາຍຸແດ່ເນາະ ມັນກໍຍາກ ກໍຫຼາຍຢູ່ນະ ອັນຜູ້ໃຫ້ບ່າວບຸນຕິດຕໍ່ໃຫ້ ມັນກໍຍາກພີ່ນ້ອງເອີຍເນາະ ເລື່ອງຫາຄູ່ຫາຄອງນີ້ ມີແຕ່ວ່າບໍ່ຈັກຫາພີ່ນ້ອງເອີຍເນາະ ຈັກຊິວ່າແນວໃດ ຈັກຊິຫາແບບໃດເນາະ ກໍມີແຕ່ຖ້າວ່ານ້ອງເພິ່ນແບບວ່າຢາກໃຫ້ເຟສ ຫຼືວ່າລາຍ ກໍເພິ່ນໂຊໃຫ້ ກໍຖືວ່າຄຸຍກັນເອງ ລົມກັນເອງເນາະ ທາງບ່າວບຸນບໍ່ໄດ້ຫາໃຫ້ພີ່ນ້ອງເນາະ ມີແຕ່ຄຸຍກັນເອງເລີຍເນາະ ຖ້າມັກຮັກກັນໄປກັນລອດກໍແມ່ນ ຕ້ອງແຕ່ງງົນແຕ່ງງານກັນ ພີ່ນ້ອງເອີຍເນາະ ໄປກັນບໍ່ລອດກະຈັ່ງວ່າກັນເນາະ. ແຕ່ວ່າຕອນນີ້ເພິ່ນກຳລັງຫາເງິນເຮັດເຮືອນຢູ່. ໂດຍ. ຈັກປີແລ້ວ ອັນວ່າໄມ້ຕອກຂອກຕານີ້? ຫາກະມີຫວ່າງນີ້. ຮະ? ຫາກະມີຫວ່າງປີໜຶ່ງ. ອໍ ຫາກະມີປີນີ້ແຫຼະ. ເອີ ຫາກະມີປີນີ້. ໂດຍ. ຫາພໍຊື້ເອົານະໄມ້ເນາະ. ໂດຍ. ຫາເງິນມາແລ້ວກໍຊື້ເອົາ. ກະຍັງວ່າຊິໄປຫາອີກ ກະຍັງວ່າຊິໄປຫາເງິນອີກ ໄປຫາເພີ່ມຫັ້ນນະ ມາຊື້ໄມ້ເຮັດເຮືອນ. ໂດຍ. ຫາເງິນມາຊື້ໄມ້ອີກ. ໂດຍ. ແຕ່ວ່າກະຂາດບໍ່ຫຼາຍນະເນາະ ອັນພວກອຸປະກອນນີ້ ພວກໄມ້ນະ ກະຂາດກະພຸ້ນແຫຼະ ຫາກຫຼາຍຢູ່ດອກເນາະ ຄຳວ່າໄດ້ເຮັດເຮືອນແລ້ວນະ ເພື່ອຈະເປັນເຮືອນເປັນຫຼັງນະ. ຖ້າປຸກນີ້ຊິປຸກເທິງບໍ່ ຫຼືວ່າປຸກໝ່ອງເກົ່າ? ປຸກຢູ່ນີ້ແຫຼະ ແຖວນີ້. ໝ່ອງເປັນແປນເນາະ. ໂດຍ. ເພາະວ່າປັບທີ່ເດ້ເນາະ. ໂດຍ. ເວລາເພິ່ນຕັດໄມ້ນີ້ກໍຕັດລົງພຸ້ນເນາະ ບໍ່ໃຫ້ມັນທັບ ແຕ່ວ່າຍັງບໍ່ຮູ້ວ່າປີໃດຊິໄດ້ປຸກເນາະ. ໂດຍ. ຫາເງິນກ່ອນພີ່ນ້ອງເອີຍ. ຖ້າໃຜຊິຈີບລາວນີ້ ຄິດດີໆເດີພີ່ນ້ອງ ປຸກເຮືອນໃຫ້ລາວເດ້ເນາະ ເພາະວ່າລາວກຳລັງຫາເງິນສ້າງເຮືອນ ປຸກເຮືອນເນາະ. ທາງນີ້ກະ ຖ້າວ່າເອົາຜົວແລ້ວໄປຢູ່ເຮືອນຜົວຄືກັນບໍ່ ຫຼືວ່າແລ້ວແຕ່ເຮົາ? ແມ່ນ ແລ້ວແຕ່ເຮົາ ຖ້າຢາກໄປຢູ່ກະໄປ ຖ້າບໍ່ຢາກກະຢູ່ໃນບ້ານນີ້ແຫຼະ. ອໍ ໂດຍ ໂດຍ ແຕ່ວ່າສ່ວນຫຼາຍນີ້ ມີແຕ່ຜູ້ຍິງໄປເຮືອນຜົວເນາະ. ໂດຍ. ມີແຕ່ຜູ້ຍິງແຫຼະໄປເນາະ ສ່ວນຫຼາຍທີ່ວ່າເຫັນອັນວ່າໄປແຕ່ລະໝູ່ບ້ານຫັ້ນນະ ເອົາປຸບແລ້ວແມ່ນເມືອຢູ່ເຮືອນຍ່າເຮືອນຫຍັງເລີຍເນາະ. ໂດຍ. ກໍບໍ່ຮູ້ວ່າເປັນປະເພນີບໍ່ ຫຼືວ່າຈັ່ງໃດ ຫຼືວ່າມັນແລ້ວ ກະແລ້ວແຕ່ຄົນຊິແບບຢາກຢູ່ນີ້ກະຢູ່ໄດ້ ແຕ່ກະບໍ່ໄດ້ຢູ່ຮ່ວມກັນ ຫາເຮັດເຮືອນນ້ອຍກະຢ່າ ແຕ່ວ່າຢູ່ໃນບ້ານແບບຢູ່ອ້ອມເຮືອນອັນພໍ່ເຖົ້ານະ. ໂດຍ ແຕ່ວ່າບໍ່ໄດ້ຢູ່ນອນເຮືອນພໍ່ເຖົ້າ ວ່າງ່າຍເນາະ. ໂດຍ. ຄັນຢູ່ບ້ານແມ່ນປຸກອັນກະຕ໊ອບຢູ່ຕ່າງຫາກໂລດນະເນາະ. ໂດຍ. ຊິມີຢູ່ກໍແມ່ນຕ້ອງປຸກນ້ອຍໆໄວ້ກ່ອນ. ໂດຍ. ກະຊິແມ່ນຢູ່ດອກ ເພາະວ່າເຫັນຫຼາຍຫຼັງຢູ່. ຄຳວ່າຢູ່ເຮືອນ ຢູ່ເຮືອນພໍ່ເຮືອນແມ່ເຮືອນຍ່າຫຍັງຄືກັນ ແມ່ນໄດ້ແຍກອອກລົງມາເລີຍ. ໂດຍ. ແມ່ນບໍ່ໄດ້ຢູ່ຫຼັງດຽວຫັ້ນນະ. ໂດຍ. ເຫັນຫຼາຍຫຼັງຢູ່ ທີ່ວ່າຄອບຄົວສ້າງໃໝ່ນະ ມີແຕ່ມາປຸກກະຕ໊ອບຢູ່ຕ່າງຫາກ ເອົາຜ້າແພບັດເນາະ ໂດຍ ມຸງໄວ້ພີ່ນ້ອງ ພໍໄດ້ອັນນ່ານອນເນາະ. ມັນຂາດແລ້ວກໍປ່ຽນເນາະ. ໂດຍ. ໂດຍ ຄິດວ່າປີໃດຊິໄດ້ສ້າງຄອບຄົວ? ຍັງບໍ່ທັນຄິດເລື່ອງນີ້. ຍັງຊິໄປຕໍ່ຢູ່ ຍັງຊິໄປຕໍ່ຢູ່. ໂດຍ. ຍັງຊິໄປຫາເງິນຢູ່. ໂດຍ. ເອົາ ກໍຄືເວົ້າແຫຼະເນາະ ເລື່ອງສ້າງຄອບຄົວນີ້ມັນກະ ຮອດມື້ມັນກະບໍ່ໄດ້ຍາກເນາະ. ໂດຍ. ມັນຊິມາປຸບປັບຂອງມັນເອງ. ຕອນນີ້ພໍຫາເງິນຫາຄຳໄດ້ກໍໄປຫາເງິນຫາຄຳສູ້ຊີວິດໄປກ່ອນເນາະ. ໂດຍ. ແຕ່ວ່າພວກເຂົ້າພວກຫຍັງນີ້ກໍແມ່ນຊື້ຕະຫຼອດບໍ່? ກະຊື້ຕະຫຼອດ. ເຂົ້ານ້ຳຈຳປາຂອງອັນນີ້ນີ້ແມ່ນຊື້ຕະຫຼອດ ເພາະວ່າ ໂດຍ ບໍ່ໄດ້ເຮັດໄຮ່ເນາະ. ເຮັດມັນກະເຮັດແບບມີອັນບໍ່ຫຼາຍຫັ້ນນະ ໜ້ອຍດຽວ ມັນກະໝົດ. ມັນບໍ່ຮອດປີຊ້ຳ. ຄົນບັດອັນຄອບຄົວຫຼາຍເດ້. ລວມທັງໝົດຈັກຄົນເຮືອນເຈົ້າ? ຫົກ. ຫົກຄົນ. ໂດຍ. ອໍ ລວມທັງພໍ່ບໍ່? ໂດຍ. ລູກນີ້ສີ່ແມ່ນບໍ່? ໂດຍ. ລູກສີ່ ມີອ້າຍມີເອື້ອຍ? ເອື້ອຍແບບຢູ່ຕ່າງຫາກອີກ ລາວຢູ່ນີ້ເດ້. ອັນນີ້ເອື້ອຍມີຜົວແລ້ວເນາະ? ໂດຍ ລາວມີຜົວແລ້ວ. ອໍ ລາວກໍຊິປຸກເຮືອນກັນ ຫາກໍໄດ້ເສົາເນາະ. ແລ້ວກໍໄດ້ແຕ່ເສົາ ທາງນັ້ນກໍຫາກໍໄດ້ແຕ່ໄມ້ເຄື່ອງ ແຕ່ຍັງບໍ່ຄົບເນາະ. ໂດຍ. ເອົາ ທາງນີ້ກໍຊິໄປຫາເງິນຕໍ່ເນາະ ຫຼັງສົງການ ຟັງເບິ່ງ ຖ້າໄດ້ງານດີໆ ກໍແມ່ນໄດ້ເງິນຫຼາຍເນາະ. ໂດຍ. ຖ້າໄດ້ເງິນເດືອນລ້ານປາຍນີ້ກໍຄືເວົ້ານະພີ່ນ້ອງເນາະ ຄືເດືອນລ້ານປາຍ ຄືວ່າບຸນຂຶ້ນມາຊີ້ກະ ສະເພາະຂຶ້ນມາຊີ້ກໍຍັງເຕີມນ້ຳມັນກໍຍັງເປັນລ້ານເລີຍເນາະ. ເງິນກໍຂຶ້ນດຽວນີ້. ແມ່ນ ມັນກໍ ໂອ້ ພີ່ນ້ອງເອີຍ ຍອມຮັບຢູ່ ມັນກໍແພງ ແພງ ເພື່ອຊິຫາໄດ້ ມັນບໍ່ແມ່ນງ່າຍ. ແມ່ນ ມັນຄ່າຄອງຊີບມັນສູງ ແລ້ວບາດນີ້ຄ່າແຮງເຮົາມັນຖືກເນາະ. ໂດຍ ຄືຄ່າຄອງຊີບນີ້ມັນຊິປັບຂຶ້ນເລື້ອຍໆ ເລື້ອຍໆ ເລື້ອຍໆ ແຕ່ຄ່າແຮງນີ້ມັນຊິບໍ່ປັບ ມັນຊິຢູ່ນີ້ແຫຼະ. ນັ້ນແຫຼະສາເຫດທີ່ວ່າມັນຫາເງິນຍາກເນາະ. ໄຂ່ແຕະໜຶ່ງກໍເປັນແສນເດ້ ຫັ້ນນະ ຄິດເອົາສ່ຳນີ້ເນາະ. ໂດຍ ບັດຫາເງິນມື້ໜຶ່ງ ບາງເທື່ອບໍ່ໄດ້ຮອດແສນກີບ ພີ່ນ້ອງເອີຍເນາະ. ແສນໜຶ່ງກໍຊຸມື້ນີ້ກໍຊິປະມານ 100 ກວ່າບາດເນາະ. ໂດຍ ປະມານ 100 ກວ່າບາດ ພີ່ນ້ອງເອີຍ. ເງິນ 100 ກວ່າບາດ ຖ້າວ່າຫາຢູ່ຝັ່ງໄທກໍ ຂັ້ນຕ່ຳກໍຄ່າແຮງກໍ 400 ບໍ່ 400 ບໍ່ 350 ອັນນີ້ແຫຼະ ເພິ່ນປັບຂຶ້ນ. ເມືອງໄທມັນແພງເງິນເນາະ. ເງິນເດືອນແບບຫຼາຍ. ກະຕອນອ້າຍເຮັດຢູ່ພຸ້ນກະຖາມວ່າແພງບໍ່ ມັນກະວັນໜຶ່ງ 350 ກະຫັກຄ່າຢູ່ຄ່າກິນ ຄ່າຫ້ອງຄ່າເຊົ່າ ກະໄດ້ເກັບຢູ່ ແຕ່ມັນກະໄດ້ເກັບກວ່າເຮົາຢູ່ລາວ. ເພາະວ່າມັນກະຕ່າງກັນຢູ່ ປະຢັດຄືກັນຢູ່ພຸ້ນກະ ແຕ່ມັນໄດ້ກວ່າຢູ່ບ້ານເຮົາເນາະ. ບ້ານເຮົາມັນຄືຮູ້ນະ ພີ່ນ້ອງເອີຍ. ເງິນນີ້ຈຳນວນໄດ້ຮັບນີ້ຄືຊິຫຼາຍເດ້ 2-3 ລ້ານພຸ້ນວ່າ. ບັດຕົກເປັນເງິນບາດແລ້ວ ເງິນລ້ານໜຶ່ງມັນກະແຄ່ 1,000-2,000 ເນາະ. ລ້ານໜຶ່ງບໍ່ຮອດເນາະ 2,000 ເນາະ ລ້ານໜຶ່ງເນາະ. ເພາະວ່າ 2,000 ລ້ານໜຶ່ງກະພັນປາຍ. ເພາະວ່າມັນລ້ານໜຶ່ງນີ້ມັນ 2,000 ເນາະ ລ້ານສອງ ຊຸມື້ນີ້ລ້ານສອງກັບ 60 ພັນບໍ່ ພັນໜຶ່ງ ເອີຍ 2,000 ນະເນາະ ຊິໄດ້ຢູ່ປະມານນີ້ ພີ່ນ້ອງເອີຍ. ຖ້າຕີເປັນເງິນບາດນະ ໂອ້ ແຮງທໍ້ ຫາເງິນກີບນະເນາະ. ຄັນຊື້ຂອງນີ້ເພິ່ນອັນນ່າໃຫ້ໄລ່ເປັນເງິນບາດນີ້ ຈຸກເລີຍ. ເວລາເຮົາໄປຊື້ເຄື່ອງນີ້ ຊື້ອຸປະກອນກໍ່ສ້າງນີ້ ມັນກໍຫຼາຍເຕີບເລີຍ. ແມ່ນ ຖ້າເງິນກີບມັນກໍໜັກນີ້ ເງິນບາດແບບ ມັນກໍບໍ່ໄດ້ໜັກ ກໍຕາມແບບໄລ່ຕາມເງິນບາດ. ໂດຍ ໂດຍ ເນາະ ອ້າວ ແດດຍາມມາອີກແລ້ວເດີບາດນີ້ ພີ່ນ້ອງເນາະ. ນັ່ງໄປນັ່ງມາ ແດດອີກແລ້ວ ພີ່ນ້ອງເອີຍ. ມັນກໍແດດ ໂອ້ຍເນາະ ແດດໄລ່ແລ້ວເດ້ ຮ້ອນອົບເອົ້າເນາະ. ຊ່ວງນີ້ກໍຊິຮ້ອນເຕັມລະບົບແລ້ວເນາະ ເພາະວ່າຊ່ວງຫວ່າງໜຶ່ງນີ້ 2-3 ມື້ທີ່ຜ່ານມາກໍ ມັນກໍຖືວ່າມີລົມແດ່ເນາະ. ຕ່າງຈາກທີ່ວ່າໄປເຮັດຢູ່ໃນເມືອງ ໄດ້ໃຊ້ເຄື່ອງໄຟຟ້າ ໄດ້ເຫັນແສງສະຫວ່າງ ມາໃຊ້ຊີວິດແບບວ່າ ກັບມາໃຊ້ຊີວິດແບບບໍ່ມີໄຟຟ້າອີກ ເປັນຈັ່ງໃດ? ມັນກະຍາກໜ້ອຍໜຶ່ງ. ຍາກໜ້ອຍໜຶ່ງບໍ່? ໂດຍ ແຕ່ວ່າເຮົາເຄີຍຢູ່ແບບ ຖ້າເຮົາຢູ່ໃນເມືອງ ມັນກະຈະມີໄຟ ແລ້ວກະມີຫຼາຍໆຢ່າງ. ຢູ່ນີ້ມັນກະຕ່າງໜ້ອຍໜຶ່ງ ຖ້າເຮົາຊິໄປອາບນ້ຳກະໄປຍ່າງໄປໄກໆນີ້ ຖ້າຊິໄປຖ່າຍໜັກຖ່າຍເບົາ ມັນກະ ແລ່ນເຂົ້າປ່າ. ໂດຍ ຍຸງກັດກົ້ນອີກ. ໂດຍ ເພາະວ່າຫ້ອງນ້ຳຫ້ອງໃນບໍ່ໄດ້ມີເນາະ ເຮືອນແຕ່ຫຼັງເນາະ. ຖ້າຈະມີໂທລະສັບມັນກະສາກຍາກ. ມັນບໍ່ມີໄຟ. ໂດຍ ເພາະວ່າໄຟ ອັນວ່າໃຊ້ແສງໄຟໂຊລາເຊວນີ້ກະຮູ້ນະ ເພາະວ່າຖ້າມື້ໃດມັນບໍ່ແດດເນາະ ມັນກະບໍ່ມີໄຟ ໂດຍ ທີ່ວ່າຊາດເຂົ້າໃນບໍ່ແບັດເຕີຣີໃຫຍ່ ເນາະ. ຖ້າມື້ໃດແດດກະຈະມີເບກ ເບກໂທລະສັບ. ໂດຍ ເນາະ ມັນກະຕ່າງກັນເນາະ ຍັງບໍ່ຮູ້ວ່າປີໃດເນາະ ຊິໄດ້ເຂົ້າເນາະ ໄຟຟ້ານີ້ ໃກ້ໆເອງເດ້ ບໍ່ໄດ້ໄກເດ້ເນາະ ປະມານ 2 ຫຼັກປາຍ ຫຼືວ່າ 2 ກິໂລ. ແຕ່ວ່າໄຟຟ້າຍັງບໍ່ທັນເຂົ້າ ມັນອາດຈະເປັນຍັງງົບເນາະ. ໂດຍ ງົບໃນບ້ານນີ້ນະ ແບບວ່າເຮົາໄປສະເໜີເພິ່ນ ແລ້ວເຮົາຕ້ອງມີເງິນເທົ່ານັ້ນເທົ່ານີ້ນະ. ໂດຍ ເນາະ ເອົາ ຮ້ອນເລີຍເດີພີ່ນ້ອງ ແດດໄລ່ເລີຍເນາະ. ຊິໄປໃສຕໍ່ບໍ່ມື້ນີ້? ກະຊິຢູ່ເຮືອນ ຈູດເຫຍື່ອໄດ້ຕິ. ແມ່ນ ເຮົາຊິຈູດອັນນີ້. ໄປຊະ ດຽວໄປຫາເບິ່ງເຂົ້າຕົ້ມຂະໜົມໃຫ້ນ້ອງໃຫ້ນຸ່ງເພິ່ນກ່ອນ ພີ່ນ້ອງເອີຍເນາະ. ເອົານົມຕ້ອນລາວກ່ອນ ຮ້ອນຊ້ຳ ແດດໄລ່ເລີຍພີ່ນ້ອງເອີຍ. ໂຄດແດດເລີຍມື້ນີ້. ບໍ່ໄຫວເດ້ນີ້ເນາະ ຮ້ອນໂລກະເດຍ ອົບເອົ້າ ອົບເອົ້າ ນີ້ ປະມານປີໜ້ານະໄດ້ຂາຍເນາະ. ປີນີ້ອາດຈະຍັງບໍ່ໄດ້ຂາຍ ນ້ອງເອີຍ. ຍັງອັນ ບໍ່ ເຮືອນລົ້ມ ຊ່າງວ່າແທ້. ເອົາ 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 ເນາະ ໄດ້ບໍ່? ມາ ມາ ເອົາເນາະ ພໍໄດ້ຕ້ອນນ້ອງເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ພີ່ນ້ອງເອີຍ ນີ້ແຫຼະເນາະ ຫຼັງສົງການກໍຊິໄປສູ້ຊີວິດອີກ. ໂດຍ ສູ້ໆເນາະ. ໂດຍ ຕັ້ງໃຈເອົາແຫຼະ ເຮັດແນວໃດຊະ ຢູ່ບ້ານເຮົາມັນກະແນວນີ້ແຫຼະເນາະ ມັນຫາເງິນຫາຫຍັງຍາກ ພີ່ນ້ອງເອີຍ. ທຸກຢ່າງນັ້ນແຫຼະ ຍາກທຸກຢ່າງເນາະ. ໂດຍ ມັນຫາຍາກ ຍ້ອນເຂົ້າຂອງມັນແພງຂຶ້ນ. ໂດຍ ທຸກຢ່າງເລີຍເນາະ. ຕັກນ້ຳຕັກໃນກໍແມ່ນພຸ້ນເນາະ. ໂດຍ ອັນນ້ຳມັນໄຫຼໃນທໍ່ນັ້ນ ຄືມັນໄຫຼອອກຈາກແບບໃດນັ້ນນະ? ຄື ມັນອອກຈາກດິນ. ໂດຍ ຄືມັນເປັນໜອງບໍ່ ໂຕເທິງມັນນະ? ແມ່ນ ມັນເປັນໜອງ. ມັນເປັນໜອງນະ ເຮົາປ້ານຄັນມັນໄວ້. ແມ່ນ ບາດນີ້ໃຫ້ມັນໄຫຼລົງມາ ເຮົາ ແບບວ່າໜອງກໍບໍ່ມີ ບໍ່ມີຫ້ວຍ ແບບມັນເປັນໜອງ ໜອງນ້ອຍໆໜຶ່ງ. ໜອງນ້ອຍໆ ວ່າແຕ່ໂຕເທິງຄັນມັນນະ ກໍບໍ່ໄດ້ນ້ອຍ ກໍຈະໃຫຍ່ເຕີບໜຶ່ງແຫຼະ. ແຕ່ວ່າມັນມີນ້ຳຫຼາຍຢູ່ເທິງນະ. ໄຫຼຈາກດິນ ມັນຜຸດຂຶ້ນເລີຍ. ໂດຍ ຕະຫຼອດແລ້ງ ບໍ່ເຄີຍບົກເລີຍບໍ່? ມັນບໍ່ເຄີຍບົກ ແຕ່ວ່າຍາມແລ້ງມັນກະຊິໄຫຼນ້ອຍລົງ. ໂດຍ ແຕ່ກະໄດ້ໃຊ້ຕະຫຼອດ. ໂດຍ ເອົາເນາະ ເຫັນແລ້ວເນາະ ທາງບໍ່ໄດ້ເພິ່ນໄປຖ່າຍລົງຢູ່ມື້ວານນີ້ເນາະ ທັງອາບທັງກິນຢູ່ຫັ້ນເລີຍ. ໂດຍ ອໍ ເຮົາບໍ່ໄດ້ກອງບໍ່? ເຮົາບໍ່ໄດ້ເອົາຜ້າຂາວຫຍັງໃສ່ບໍ່? ບໍ່ໄດ້ເອົາຜ້າຂາວ. ໂດຍ ຢ້ານມັນເປັນໜິ້ວເປັນຫຍັງ. ມັນກໍແນ່ນອນຢູ່ແລ້ວແຫຼະເນາະ ເພາະວ່າມັນເປັນຂີ້ຝຸ່ນຂີ້ເຫຍື້ອ. ໜິ້ວນີ້ມັນເກີດຈາກນ້ຳຢູ່ແລ້ວ. ນ້ຳມັນເປື້ອນ ນ້ຳມັນເປື້ອນ ນ້ຳມັນເປັນຂີ້ຄຸ້ຍເນາະ. ໂດຍ ຫຼືວ່າເປັນຂີ້ຝຸ່ນ. ໂດຍ ໄປຊະພີ່ນ້ອງເອີຍ ສຳລັບມື້ນີ້ກໍໄດ້ມາຫາທາງນ້ອງນາງເພິ່ນພີ່ນ້ອງເອີຍເນາະ. ໂດຍ ສ່ວນນ້ອງຊື່ຫຍັງກໍລືມແລ້ວ. ວົງບໍ? ນ້ອງວົງບໍ? ໂດຍ ອໍ ນັ້ນກໍບໍ່ໄດ້ໄປຫາພີ່ນ້ອງເອີຍເນາະ ໄປຕັ້ງແຕ່ມື້ຕອນຄືນມື້ນັ້ນພຸ້ນ. ນັ່ງເວົ້ານຳເພິ່ນພີ່ນ້ອງເອີຍເນາະ. ມື້ນັ້ນມື້ມາ ມື້ທຳອິດບໍ່ ຄືມື້ທີສອງ? ອັນໃດກໍ ກາງຄືນນະ? ແມ່ນ ມື້ທຳອິດ. ມາມື້ທຳອິດເບິດເລີຍເນາະ. ໂດຍ ອໍ ກັບຈາກເຮັດວຽກຈາກສະຫວັນມື້ທຳອິດເລີຍມື້ນັ້ນ. ໂດຍ ພີ່ນ້ອງເອີຍເນາະ. ມານີ້ກໍໄດ້ຫ້າມື້ແລ້ວບໍ່? ເຮົາມາແຕ່ວັນພຸດ ວັນພຸດ. ມື້ນີ້ວັນອັງຄານ. ໂດຍ ມື້ອື່ນໄດ້ອາທິດໜຶ່ງເນາະ ມື້ອື່ນວັນພຸດເດ້. ເອົາ ຫຼັງສົງການພີ່ນ້ອງເອີຍເນາະ ໄປສູ່ວຽກສູ່ງານໃໝ່ ແຕ່ວ່າວຽກງານຍັງບໍ່ແນ່ໃຈວ່າຊິກັບໄປໝ່ອງເກົ່າຫຼືໝ່ອງໃໝ່ເນາະ. ໂດຍ 50 50 ໝ່ອງເກົ່ານີ້ບໍ່? ກໍບໍ່ໄດ້ ເກົ່າ ຊິບໍ່ໄດ້ກັບໄປອີກ ບ່ອນເກົ່າຫັ້ນນະ. ໂດຍ ຊິຫາໃໝ່ເລີຍ. ຄິດວ່າວຽກທີ່ຕົວເອງຢາກເຮັດແດ່ນີ້ ຖະໜັດແດ່ນີ້ ຄິດວ່າເປັນງານແບບປະເພດໃດ? ກະປະເພດແມ່ບ້ານກະໄດ້ ເຮັດແບບໃດກະໄດ້ເບິດ. ແມ່ບ້ານໄດ້ບໍ່? ໄດ້. ອໍ ໜຶ້ງເຂົ້າໜຶ້ງນ້ຳຊີ້ນະ ເຮັດຢູ່ເຮັດກິນ. ກະເຮັດກິນກະ ຖ້າບໍ່ເປັນກະຊິຮຽນເຮັດ. ຮຽນເຮັດ. ອໍ ໂດຍ ແຕ່ວ່າຖູເຮືອນຖູຫຍັງນີ້ໄດ້ແບບນີ້ເນາະ. ແມ່ນ ສະບາຍ. ໂດຍ ແຕ່ເວົ້າເລື່ອງເງິນເດືອນເນາະ ຫຼັກໆ ຂັ້ນຕ່ຳປະມານຈັກລ້ານອະ? ປະມານ 2 ລ້ານປາຍ. 2 ລ້ານປາຍ ຫາ 3 ລ້ານນີ້ເນາະ. ໂດຍ ພໍໃຫ້ເຮົາອັນກຸ້ມຢູ່ກຸ້ມກິນ ແລ້ວກໍສົ່ງມາບ້ານ ໂດຍ ມາຫຍັງແດ່ເນາະ. ໂດຍ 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 ເອົາເນາະ ດຽວເພິ່ນຕິດຕໍ່ມາຢູ່ເດ້ນີ້ເນາະ ຫຼາຍຄົນຢູ່ນະເນາະ. ໂດຍ ຕິດຕໍ່ມານີ້. ເອົາ ພີ່ນ້ອງ ຈັ່ງໃດກໍຈຳໄວ້ເດີ ຊື່ນ້ອງນາງ ນາງເນາະ ເຟສບຸກເພິ່ນ ໂດຍ ສາວໂສດ ພີ່ນ້ອງເອີຍ. ໄປ ສຳລັບມື້ນີ້ລ່ຳລາເດີ ສາພີ່ນ້ອງ ໂດຍ ພົບເຈີກັນໃໝ່ເນາະ. ໄປ ສະບາຍດີເດີ. ໄປໆ ເນາະ ໃຫ້ນ້ອງເພິ່ນໄປກວດຂີ້ເຫຍື້ອກ່ອນ.